ສະຫວັດດີ ແລະກໍສະບາຍດີເພື່ອນໆ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວທອມເດີ. ມື້ນີ້ບ່າວທອມຊິພາມາກິນເຝີລາວເດີ ເມຍເພິ່ນຢາກກິນເຝີລາວ. ເຮົາກໍໄດ້ມາຮອດຮ້ານແລ້ວເນາະ ຮ້ານນີ້ກໍແມ່ນຊື່ຮ້ານເຝີລາວປິ່ນເກົ້າ ສາຂາ 2 ເດີ. ທີ່ຮ້ານແມ່ນຢູ່ຖະໜົນການຈະນາພິເສກ ຊອຍ 5/1 ເດີ ໃກ້ໆ ເດີມໍບາງແຄ. ບັນຍາກາດໃນຮ້ານກໍຖືວ່າດີເລີຍແຫຼະ ເພາະວ່າເປັນຮ້ານແອ ບໍ່ຮ້ອນ. ບ່າວທອມກໍມາຄັ້ງແລກເລີຍມື້ນີ້ ມາກັບເມຍ ເມຍຢາກກິນເຝີ ກໍເລີຍວ່າພາກັນມາຊີມເບິ່ງ ວ່າມັນຊິແຊບຢູ່ບໍ່ ເຫັນແຕ່ເຂົາຣີວິວລົງໃນເຟສຫັ້ນນະ. ນັ່ງຖ້າອາຫານບໍ່ເຫິງກໍໄດ້ມາເສີບແລ້ວເນາະ. ນີ້ຊິເປັນເຝີເນື້ອເສັ້ນມາມ່າເດີທຸກຄົນ ເປັນຂອງບ່າວທອມ ສັ່ງເຝີເນື້ອ. ອັນນີ້ເປັນຂອງແຟນບ່າວທອມ ຊິເປັນເສັ້ນເຂົ້າປຽກນະ. ນີ້ທຸກຄົນ ຖືວ່າຖ້ວຍໃຫຍ່ເຕີບເນາະທຸກຄົນ ສົມລາຄາຢູ່ 89 ບາດ ລາຄາກໍສົມນ້ຳສົມເນື້ອນະ ບໍ່ແພງບໍ່ຖືກ. ສຳລັບເຄື່ອງປຸງກັບແກ້ມກໍແບບບ້ານໆເຮົາເລີຍນະທຸກຄົນ. ນີ້ປຸງໄປໂລດ ໃສ່ນ້ຳຕານ ໃສ່ບັກພິກ ໃສ່ບັກນາວ ທີ່ຂາດບໍ່ໄດ້ແມ່ນບັກນາວ ແລ້ວກໍຊອດພິກເດີທຸກຄົນເດີ. ບໍ່ຕ້ອງປຸງຫຍັງຫຼາຍ ເພາະວ່າມັນນົວແຮງລະ. ຊີມເບິ່ງລະທຸກຄົນ. ມີອີກເມນູໜຶ່ງເດີທຸກຄົນ ຕຳເສັ້ນມາມ່າລາວທຸກຄົນນີ້. ເປັນຈັ່ງໃດ ແຊບໆນຳກັນ. ໂອ້ຍ ບາງທີຜູ້ເພິ່ນກິນລະ ຂາດບໍ່ໄດ້ແມ່ນບັກພິກເລີຍ ກັດບັກພິກເຂົ້າໄປ ສົດນ້ຳຮ້ອນໆນະ. ນີ້ແມ່ນເສັ້ນເຂົ້າປຽກເດີ ມັນມີຫຼາຍເສັ້ນຫຼາຍໃຫ້ເລືອກ ເສັ້ນເລັກ ເສັ້ນເຝີ ເສັ້ນນ້ອຍ ເສັ້ນໃຫຍ່ ມີເບິດ ເສັ້ນມາມ່າກໍມີທຸກຄົນ. ເອົ້າ ບໍ່ເວົ້າຫຼາຍ ຍາຍຫ່າງມາສົດເບິ່ງຈັກບາດໜຶ່ງ ບ່າວທອມກໍໄດ້. ໂອ້ ຖືວ່າລົດຊາດດີແຮງທຸກຄົນ ແຊບໆ. ກັດບັກພິກເຂົ້າໄປ ຈິ້ມກະປິ ຜັກນາງອ່າງຫຍ້າກໍຄົບຊຸດເນາະ ຜັກຫອມເສີມ ບັກຖົ່ວ ບັກນາວ ກະຫຼ່ຳປີ ໝູ່ນະມີເບິດທຸກຄົນ. ຜັກແກ້ມກໍຖືວ່າຫຼາຍຄົບ. ທາງຮ້ານກໍມີຫຼາຍເມນູໃຫ້ເລືອກຢູ່ທຸກຄົນ ຜູ້ໃດບໍ່ມັກເຝີກໍມີລາບມີກ້ອຍໃຫ້ກິນເດີທຸກຄົນ. ປະເພດຕຳກໍມີຕຳມັກກະໂຣນີ ຕຳເສັ້ນນ້ອຍເສັ້ນໃຫຍ່ເສັ້ນລ່ອນ. ເອົ້າ ເຫຼືອແຕ່ລາຍຖ້ວຍບັດນີ້.